ເອົາ ພີ່ນ້ອງ ທັກທາຍສະບາຍດີທຸກຄົນເດີເນາະ ພີ່ນ້ອງເນາະ. ມື້ນີ້ພີ່ນ້ອງຍິນດີຕ້ອນຮັບ FC ສາຍທີ່ວ່າຢາກຮູ້ຢາກເຫັນ ຫຼື ເຊືອກກໍວ່າໄດ້ເນາະ ພີ່ນ້ອງເນາະ. ສຳລັບ FC ໄປໃນທາງນີ້ເດີ ຄລິບນີ້ພີ່ນ້ອງເອີຍເນາະ. ຄືມີເລື່ອງລາວຢູ່ເລື່ອງໜຶ່ງເນາະ ທີ່ໄດ້ເຫັນພີ່ນ້ອງ ເລື່ອງລາວຂອງນ້ອງເມກັບສາວບຸນ ພີ່ນ້ອງເອີຍ. ທຸກຄົນຄິດວ່າໃຜຖືກໃຜຜິດເລື່ອງນີ້ເນາະ? ຄືມັນມີເລື່ອງຢູ່ວ່າແນວນີ້ພີ່ນ້ອງ ໝູ່ບ້ານສາຍບຸນນີ້ເນາະ ເຮືອນນ້ອງເມນີ້ຄືເປັນຜູ້ໃຫຍ່ເຮັດໃຫ້ ກໍຄືທາງຢູທູບເບີໄປຊ່ອຍໄປສ້າງໃຫ້ນີ້ແຫຼະ ແຕ່ເຫັນນ້ອງເມນີ້ປະກາດຂາຍ ພີ່ນ້ອງເອີຍເນາະ. ເຫັນນ້ອງເມປະກາດຂາຍ ສາວບຸນກໍບໍ່ໄດ້ຖາມຕົ້ນປາຍສາເຫດເລີຍເນາະ ກະລົງຄລິບວ່າ ເອີ້ນນ້ອງເມໄປຫ້ອງການ ໄປຫາພໍ່ບ້ານຕາແສງ ກະທຳໃຫ້ນ້ອງເມນີ້ບໍ່ພໍໃຈ ຫຼື ບໍ່ມັກ ກະຢາກໄດ້ຄວາມຍຸຕິທຳ ຫຼືວ່າຢາກໄດ້ສິດເປັນຂອງຕົວເອງແດ່. ອັນນີ້ມີແຕ່ວ່າບຸນຄຸນ ບຸນຄຸນເນາະ ຄຳວ່າບຸນຄຸນນີ້ກະທຸກຄົນກໍເຂົ້າໃຈເນາະ. ລາວກໍຢາກໃຫ້ສາວບຸນເນີ້ຍ ຖາມລາວແດ່ຈັກໜ້ອຍໜຶ່ງກ່ອນຊິລົງ ລາວວ່າເນາະພີ່ນ້ອງ. ເອົາ ໄປຊະ ໄປຟັງໄປເບິ່ງໄປຊົມຄລິບນຳກັນ ຄຳເວົ້າຄຳຈາຂອງນ້ອງເມເນາະ ວ່າຄວນຊິຢູ່ທີມໃດພີ່ນ້ອງເນາະ. ໄປ. ກັບທັກທາຍສະບາຍດີ ແລະ ສະຫວັດດີ FC ພໍ່ແມ່ພີ່ນ້ອງໝູ່ເພື່ອນເບິດທຸກຄົນທຸກທ່ານ ບໍ່ວ່າຈະຢູ່ຝັ່ງໄທຝັ່ງລາວ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຕູ້ຄຳປັນສຸກເດີພີ່ນ້ອງເອີຍເນາະ. ເອົາ ພີ່ນ້ອງ ທັກທາຍກັນມື້ນີ້ເນາະ ກະບໍ່ມີຫຍັງຫຼາຍ ກະມີເລື່ອງລາວທີ່ໜ້າສົນໃຈ ແລ້ວກະຢາກອອກຄວາມຄິດເຫັນ ເວົ້າງ່າຍຄືວ່າຢາກເຊືອກນຳຫັ້ນແຫຼະພີ່ນ້ອງເອີຍເນາະ ຢາກຮູ້ຢາກເຫັນນຳຫັ້ນນະ ແລ້ວກະຢາກເຂົ້າໃຈເລື່ອງລາວນຳແດ່ພີ່ນ້ອງເອີຍເນາະ. ເລື່ອງນີ້ເປັນເລື່ອງກ່ຽວກັບໝູ່ບ້ານສາຍບຸນ ພີ່ນ້ອງເອີຍເນາະ. ເປັນສາວບຸນເນາະ ສາວບຸນທີ່ວ່າເພິ່ນໄປປຸກເຮືອນ ຫຼືວ່າສ້າງເຮືອນໃຫ້ນ້ອງເມ ພີ່ນ້ອງເອີຍເນາະ. ແລະ ຍັງບໍ່ໄດ້ຮູ້ຕົ້ນປາຍສາເຫດ ຫຼືວ່າຮູ້ແລ້ວ ເຮົາກໍບໍ່ແນ່ໃຈເນາະ. ເພິ່ນກໍເລີຍອັດຄລິບອອກມາເວົ້າ ອັດຄລິບອອກມາວ່ານ້ອງເມ ບາດນີ້ພີ່ນ້ອງເອີຍເນາະ. ເຊິ່ງຕູ້ຄຳເຂົ້າໄປຟັງນ້ອງເມເວົ້ານີ້ກະ ຕູ້ຄຳກະຢາກອອກຄວາມຄິດເຫັນນຳແດ່ພີ່ນ້ອງເອີຍເນາະ ຢາກສະເໜີແນເຊືອກນຳແດ່ ເພາະວ່າຄືຕູ້ຄຳກໍເຂົ້າໃຈນະ ເຂົ້າໃຈຄົນທີ່ຖືກຊ່ວຍເຫຼືອເນາະ. ຄືມີຄົນມາຊ່ວຍເຫຼືອຕູ້ຄຳນີ້ນະ ພີ່ນ້ອງເອີຍເນາະ ແລະ ຕູ້ຄຳກໍເຂົ້າໃຈເນາະ ວ່າຜູ້ໃດມີບຸນຄຸນທີ່ສ້າງບ້ານໃຫ້ ແຕ່ກະຂໍໃຫ້ມີສິດນຳແດ່ ບໍ່ໄດ້ບໍ່ເນາະ ໃນການອອກຄວາມຄິດເຫັນ ໃນການເວົ້າ ການຄຸຍນຳເນາະ. ເອົ້າ ເປັນຫຍັງຕູ້ຄຳຄືເວົ້າແນວນີ້ເນາະ ພີ່ນ້ອງເນາະ? ເພາະວ່ານ້ອງເມກໍຄືຊິຢາກຮ້າຍແຮງພີ່ນ້ອງ ລາວຄືຊິເດືອດຢູ່ເນາະ ທີ່ສາວບຸນໄປເຮັດແບບນັ້ນເນາະ ພີ່ນ້ອງເອີຍ. ລາວກະໄດ້ອອກມາເວົ້າຕອບໂຕ້ ຫຼືວ່າອະທິບາຍໃຫ້ຟັງທາງໂລກໂຊຊຽວ ຫຼືວ່າທາງຊ່ອງນີ້ແຫຼະ ພີ່ນ້ອງເອີຍເນາະ. ເອົ້າ ຊິເປັນຈັ່ງໃດ ວ່າລາວດຸເດືອດສ່ຳໃດ ດຽວຊິພາໄປຟັງນຳກັນ ໄປເບິ່ງນຳກັນ ແລ້ວກໍສະຫຼຸບກັນເນາະ ພີ່ນ້ອງເນາະ. ພໍ່ບ້ານກໍຮູ້ແລ້ວເນາະ ພໍ່ບ້ານກໍບອກວ່າ ສົມມຸດວ່າທາງນ້ອງເມນີ້ຂາຍແລ້ວນີ້ ໃຫ້ທາງພໍ່ບ້ານເຊັນເນາະ ພໍ່ບ້ານ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ. ມາໃນມື້ນີ້ກະທາງນ້ອງເມກະຫາກໍມາແຕ່ໂຮງງານນີ້ແຫຼະ ກໍເລີຍວ່າອັດຄລິບເນາະ. ໂດຍກະມີ FC ຄອມເມັນມາ ຫຼັ່ງມາຄອມເມັນຢູ່ຊ່ອງນ້ອງເມ. ໂດຍກະມີຢູ່ວ່າ ມີບັນຫາເລື່ອງດິນກັບເຮືອນເນາະ. ໂດຍທາງນ້ອງເມກໍຊິອອກມາເວົ້າໃນມື້ນີ້ເນາະ ອອກມາເວົ້າໃນຄລິບນີ້ແຫຼະ. ໂດຍກະເຫັນທາງສາວບຸນມາບ້ານເຮົາ ທີ່ເພິ່ນຊ່ວຍທາງນ້ອງເມນີ້ແຫຼະ ທາງນ້ອງເມເພິ່ນເຫັນເພິ່ນລົງຄລິບ ພໍດີທາງບ່າວຊຽງເພິ່ນທັກມາວ່າ ເປັນຈັ່ງໃດນ້ອງ ຄືວ່າໄດ້ຍິນວ່າຊິຂາຍເຮືອນດິນບໍ່ ຫຼືວ່າແນວໃດ? ບາດນີ້ນະ ທາງນ້ອງເມຕອບໃນຄລິບນີ້ເລີຍວ່າ ບໍ່ໄດ້ຂາຍ ດິນເຮືອນບໍ່ໄດ້ຂາຍ. ຖ້າເຫັນທາງນ້ອງເມຂາຍເນາະ ນ້ອງເມໄປຈ້ຳພໍ່ບ້ານ ນ້ອງເມຂາຍແຕ່ດົນແລ້ວ. ໂດຍ ອັນນີ້ບໍ່ເຫັນແລ້ວຢ່າສູ່ເວົ້າເດີ ຝາກເຖິງຜູ້ບາງຄົນທີ່ວ່ານ້ອງເມເນາະ ວ່າແບບໄດ້ຍິນຄຳພູດໜຶ່ງ ຄຳເວົ້າໜຶ່ງດອກ ຄົນຂ້າງໆເຮືອນດອກວ່າ ມີຄົນມາເບິ່ງຫຼາຍວ່າ ຄົນຂ້າງໆເຮືອນກໍຢູ່ຊື່ໆນີ້ເດີ ປາກນະ ເອົາໄວ້ຫຍ້ຳເຂົ້າແດ່. ເຈົ້ານີ້ຢູ່ຂ້າງໆເຮືອນແທ້ໆນີ້ຍັງສອດແນມເນາະ ເປັນແນວນີ້ເນາະ. ຜູ້ບາງຄົນມາເຮືອນທາງນ້ອງເມນີ້ ເຂົາມາຫຼິ້ນມາຫຍັງ ໂດຍ ບໍ່ວ່າຊິບໍ່ໃຫ້ມາຫຼິ້ນເນາະ ເຮືອນກໍເຮືອນນ້ອງເມ ເພິ່ນຊື້ ເພິ່ນຊື້ ເພິ່ນເຮັດໃຫ້ ເພິ່ນເຮັດໃຫ້ຢູ່ ຊິເອົາໃຜມາຢູ່ກໍໄດ້ ມັນເປັນສິດຂອງເຮົາ. ບໍ່ວ່າຊິດ້າມເອົາໝູ່ເອົາຫຍັງມາຫຼິ້ນກະຊິບອກຊິພ້ອມເນາະ. ໝູ່ມາຫຼິ້ນ ພີ່ນ້ອງມາຫຼິ້ນເຮືອນ ກະວ່າເຂົານະມາເບິ່ງເຮືອນ ວ່າທາງນ້ອງເມນີ້ຂາຍເຮືອນແລ້ວວ່າ ໃຫ້ເຫັນກັບຕາກ່ອນວ່າມີຄົນມາຢູ່ເຮືອນບໍ່ ມີຄົນອື່ນມາຢູ່ເຮືອນທາງນ້ອງເມບໍ່ ນ້ອງເມຂາຍແລ້ວບໍ່ ທາງນ້ອງເມຂາຍແລ້ວນະ ເຂົາມາຢູ່ແຕ່ດົນແລ້ວ. ໂດຍ ນ້ອງເມກຳເງິນໃນມືເຕັມແລ້ວນີ້ ຄືວ່າທາງສາວບຸນກະໄປຢູ່ ໄປຫາພໍ່ບ້ານນະວ່າ ໄປຖາມພໍ່ບ້ານ ພໍ່ບ້ານກໍຮູ້ແຫຼະເນາະ ພໍ່ບ້ານກໍບອກວ່າ ສົມມຸດວ່າທາງນ້ອງເມນີ້ຂາຍແລ້ວແຫຼະ ໃຫ້ທາງພໍ່ບ້ານເຊັນເນາະ ພໍ່ບ້ານກະຄືສາວບຸນໄປຫັ້ນແຫຼະ ພໍ່ບ້ານກໍຄືຊິເວົ້າສູ່ຟັງຫັ້ນແຫຼະເນາະ. ແຕ່ວ່າຖ້າວ່າທາງນ້ອງເພິ່ນຂາຍແລ້ວເດ້ວ່າ ເພິ່ນມາເຊັນແລ້ວ ອັນນີ້ຈັ່ງອັດຄລິບເວົ້ານ້ອງເມເລີຍ. ອັນນີ້ນ້ອງເມຍັງບໍ່ທັນໄດ້ຂາຍດິນເຮືອນນີ້ນະ ມາອັດຄລິບໃຫ້ນ້ອງເມເສຍໆຫາຍໆໃນນີ້ນະ ໄປໃສກໍອາຍຄົນນີ້ນະ. ບັດຖືກເຈົ້າແລະເຂົາເວົ້າ ຖ້າຖືກເຈົ້າແລະເຂົາອັດຄລິບເວົ້າເຈົ້ານີ້ ເຈົ້າຊິຄິດແນວໃດ? ເຈົ້າຊິເດືອດຮ້ອນບໍ່? ເຈົ້າໄປໃສເຈົ້າຊິອາຍຄົນບໍ່? ຊ່ວງກ່ອນໆນະ ທີ່ເປັນກະແສທີ່ດຣາມາກ່ອນໆນະ ເຈົ້າບໍ່ອາຍຄົນບໍ່? ກະຈົນໄດ້ໃຫ້ເຂົາເຈົ້າອອກມາເວົ້າຊ່ວຍ. ຄິດເບິ່ງເດີ ຖ້າຊິເຊົາແລະເຊົາເວົ້າທາງນ້ອງເມນີ້ນະ ຄືວ່າດິນເຮືອນນະ ກ່ອນຊິມອບກຳມະສິດໃຫ້ທາງນ້ອງເມນະ ທາງແມ່ບຸນຖ້າໄດ້ເຫັນຄລິບນີ້ນະ ແມ່ບຸນ FC ຜູ້ໃຫຍ່ໃຈດີ ຈື່ໄດ້ບໍ່ ມື້ທີ່ມອບກຳມະສິດອັນເຮືອນໃຫ້ທາງນ້ອງເມຢູ່ບ້ານໂພນຊິມນະ ທາງສາວບຸນເວົ້າວ່າແນວໃດແດ່ເນາະ ທາງນ້ອງເມຈື່ເດ້ ນ້ອງເມຮູ້ເດ້ ທາງຫຼັງຄລິບກັບໜ້າຄລິບ ເພິ່ນເວົ້າວ່າ ດິນເຮືອນມອບກຳມະສິດໃຫ້ແລ້ວ ເຈົ້າຢາກເຮັດຫຍັງກໍເລື່ອງຂອງເຈົ້າ ຂ້ອຍຊິບໍ່ມາວຸ່ນວາຍແລ້ວ ຂ້ອຍບໍ່ມາແລ້ວ ເຈົ້າຊິເຮັດແນວໃດກໍເລື່ອງຂອງເຈົ້າ ແຕ່ກ່ອນນັ້ນເຈົ້າມອບໃຫ້ເຮົາແລ້ວ ເຮົາຈື່ເດ້ ຈື່ຮອດໃນໃຈ ເຮົາຈື່ຮອດສະໝອງເຮົາພຸ້ນ ເຮົາຈື່ເດ້ ເຮົາຈື່ຄຳນີ້ ແຕ່ເຈົ້າເປັນຫຍັງເຈົ້າຄືບໍ່ຈື່ຄຳນີ້ເນາະ? ເປັນຫຍັງຄົນຄືແບບເວົ້າອອກມາແລ້ວບໍ່ຈື່ຄຳທີ່ຕົວເອງເວົ້າ? ນ້ອງເມຈື່ເດ້ ຜູ້ໃດທີ່ສັ່ງທາງ ສົມມຸດວ່າໃຜທີ່ສັ່ງນ້ອງເມນີ້ ນ້ອງເມຈື່ ຈື່ຈົນຮອດມື້ຕາຍ ນ້ອງເມຈື່ເດ້. ຜູ້ນີ້ສັ່ງນີ້ ນ້ອງເມປ້າໃຫ້ສັ່ງ ແຕ່ນ້ອງເມຊິຈື່ໃນໃຈ ນ້ອງເມບໍ່ສັ່ງກັບ ໃຫ້ສັ່ງໂລດ ສັ່ງໂລດ ຊິ ຊິຈື່ຄົນທີ່ຊັງນ້ອງເມ ນ້ອງເມຮູ້ໝົດ. ຂະໜາດຢູ່ຊື່ໆ ບໍ່ໄປເວົ້າໃຜ ເຂົາຍັງມາອິດສາ ຍັງມາວຸ່ນວຽນວຸ່ນປ່ຽນຢູ່. ນ້ອງເມກະງົງເນາະ ກະທາງຜູ້ໃຫຍ່ທີ່ເພິ່ນຊ່ວຍມາ ເພິ່ນຢູ່ຝັ່ງໄທ ເພິ່ນກະຊ່ວຍມາ ເພິ່ນຊ່ວຍຄ່າທາງເຮືອນແດ່ ທາງບ່າວຊຽງເພິ່ນກະມາຊ່ວຍແດ່ ທາງແມ່ອາດົງ ທາງອັນຜູ້ໃຫຍ່ທາງບ່າວຊຽງເພິ່ນກະມາຊ່ວຍສົມທົບເຮືອນນຳກັນ ເພິ່ນເຮັດເຮືອນໃຫ້ທາງນ້ອງເມແຫຼະ ບໍ່ແມ່ນແຕ່ທາງສາວບຸນຜູ້ດຽວເດ້ ທາງບ່າວຊຽງເພິ່ນກະມາເຮັດ ເພິ່ນກະມາເຮັດຊ່ວຍ ກະທາງຜູ້ໃຫຍ່ເພິ່ນຊ່ວຍມາ ຜູ້ໃຫຍ່ທາງບ່າວຊຽງ ທາງບ່າວຊຽງເພິ່ນກະເວົ້າກັບທາງນ້ອງເມ ເພິ່ນກະຟັງເຫດຟັງຜົນ. ອັນນີ້ທາງສາວບຸນທີ່ເວົ້າກັບທາງນ້ອງເມນີ້ ເພິ່ນບໍ່ໄດ້ຟັງເຫດ ບໍ່ໄດ້ຟັງຜົນຈັກດີ້. ບາດນີ້ເຮັດຄືແນວໃດກໍເວົ້າ ເວົ້າ ເວົ້າ ທາງນ້ອງເມຊິເວົ້ານີ້ກະແບບເວົ້າຕັດໜ້າ ຕັດໜ້າຫັ້ນນະ ເຮົາເວົ້າຫຍັງກໍບໍ່ໄດ້ ແຕ່ຢ່າເອົາຕົວເອງເປັນໃຫຍ່ຫຼາຍ ໝູ່ກໍຢາກເວົ້າຄືກັນເນາະ ໝູ່ກໍຢາກເວົ້າຄືກັນເນາະ. ບັດເວົ້າ ເວົ້າໄປ ຖາມນ້ອງເມ ນ້ອງເມ ນ້ອງເມກໍຕອບ ບັດນີ້ທາງນ້ອງເມບໍ່ປາກ ກໍວ່າທາງນ້ອງເມອີ່ຫຍັງ ກໍວ່າທາງນ້ອງເມນີ້ບໍ່ປາກ ບໍ່ເວົ້ານຳ ບໍ່ຢາກສົນໃຈວ່າຊັ້ນ. ບັດທາງນ້ອງເມເວົ້າໄປ ກໍວ່າທາງນ້ອງເມນີ້ເວົ້າໃຫຍ່ເວົ້າໂຕວ່າ ເວົ້າວ່າຖຽງ ບໍ່ໄດ້ຖຽງ. ເດັກນ້ອຍສ່ວນ ສົມມຸດວ່າ ຖ້າວ່າເດັກນ້ອຍສ່ວນຢູ່ສ່ວນເນາະ ນ້ອງເມບໍ່ໄດ້ນ້ອຍເດ້ ນ້ອງເມໃຫຍ່ເດ້ 18 19 ປີ ຊິເຂົ້າ 20 ປີແລ້ວເດ້. ຜູ້ໃຫຍ່ຕໍ່ຜູ້ໃຫຍ່ເວົ້າກັນໂລດ. ແຕ່ວ່າເລື່ອງທີ່ວ່າພໍ່ບ້ານເພິ່ນໂທມາເມື່ອວານນີ້ ນ້ອງເມເຮັດວຽກເນາະ ເພິ່ນໂທມາ ທາງນ້ອງເມກໍຕື່ນ ໂທມາລະມີຫຍັງວ່າ ບັດນີ້ນະ ເພິ່ນກໍວ່າ ມາຫ້ອງການໄວໆ ອີ່ຫຍັງປະມານນີ້ເນາະ ເລັ່ງ ເລັ່ງເດ້ ເພາະວ່າທາງນ້ອງເມນີ້ສະໝັກວຽກ ເມື່ອວານນີ້ກໍໄປຫາທາງໂຮງງານ ເພິ່ນກໍວ່າ ມາເລີ່ມງານເລີຍວ່າ ທາງນ້ອງເມເພິ່ນຢູ່ຫໍພັກໂຮງງານ. ບັດນີ້ນະ ຫາກໍເລີ່ມງານມື້ດຽວ ໃຫ້ທາງນ້ອງເມໂຈະງານ ຜີບ້າບໍ ໃຜຊິໄປໂຈະງານໃຫ້ເນາະ. ຫາງານເພື່ອຊິໄດ້ບໍ່ແມ່ນງ່າຍ ຈົນພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ມາໃນມື້ນີ້ກະທາງນ້ອງເມກະຫາກໍມາແຕ່ໂຮງງານນີ້ແຫຼະ ກໍເລີຍວ່າອັດຄລິບເນາະ ໂດຍກະມີ FC ຄອມເມັນມາ ຫຼັ່ງມາຄອມເມັນຢູ່ຊ່ອງນ້ອງເມ ໂດຍກະມີຢູ່ວ່າ ມີບັນຫາເລື່ອງດິນກັບເຮືອນເນາະ ໂດຍທາງນ້ອງເມກໍຊິອອກມາເວົ້າໃນມື້ນີ້ເນາະ ອອກມາເວົ້າໃນຄລິບນີ້ແຫຼະ ໂດຍກະເຫັນທາງສາວບຸນມາບ້ານເຮົາ ທີ່ເພິ່ນຊ່ວຍທາງນ້ອງເມນີ້ແຫຼະ ເພິ່ນໄດ້ ທາງນ້ອງເມເພິ່ນເຫັນເພິ່ນລົງຄລິບ ພໍດີທາງບ່າວຊຽງເພິ່ນທັກມາວ່າ ເປັນຈັ່ງໃດນ້ອງ ຄືວ່າໄດ້ຍິນວ່າຊິຂາຍເຮືອນດິນບໍ ຫຼືວ່າແນວໃດ? ບາດນີ້ນະ ທາງນ້ອງເມຕອບໃນຄລິບນີ້ເລີຍວ່າ ບໍ່ໄດ້ຂາຍ ດິນເຮືອນບໍ່ໄດ້ຂາຍ. ຖ້າເຫັນທາງນ້ອງເມຂາຍເນາະ ນ້ອງເມໄປຈ້ຳພໍ່ບ້ານ ນ້ອງເມຂາຍແຕ່ດົນແລ້ວ. ໂດຍ ອັນນີ້ບໍ່ເຫັນລະຢ່າສູ່ເວົ້າເດີ ຝາກເຖິງຜູ້ບາງຄົນທີ່ວ່ານ້ອງເມເນາະ ວ່າແບບໄດ້ຍິນຄຳພູດໜຶ່ງ ຄຳເວົ້າໜຶ່ງດອກ ຄົນຂ້າງໆເຮືອນດອກວ່າ ມີຄົນມາເບິ່ງຫຼາຍວ່າ ຄົນຂ້າງໆເຮືອນກໍຢູ່ຊື່ໆນີ້ເດີ ປາກນະ ເອົາໄວ້ຫຍ້ຳເຂົ້າແດ່. ເຈົ້ານີ້ຢູ່ຂ້າງໆເຮືອນແທ້ໆນີ້ ຍັງສອດແນມເນາະ ເປັນແນວນີ້ເນາະ. ຜູ້ບາງຄົນມາເຮືອນທາງນ້ອງເມນີ້ ເຂົາມາຫຼິ້ນມາຫຍັງ ໂດຍ ບໍ່ວ່າຊິບໍ່ໃຫ້ມາຫຼິ້ນເນາະ ເຮືອນກໍເຮືອນນ້ອງເມ ເພິ່ນຊື້ ເພິ່ນຊື້ ເພິ່ນເຮັດໃຫ້ ເພິ່ນເຮັດໃຫ້ຢູ່ ຊິເອົາໃຜມາຢູ່ກໍໄດ້ ມັນເປັນສິດຂອງເຮົາ. ບໍ່ວ່າຊິອັນດ້າມເອົາ ໝູ່ເອົາຫຍັງມາຫຼິ້ນກະຊິບອກຊິພ້ອມເນາະ. ໝູ່ມາຫຼິ້ນ ພີ່ນ້ອງມາຫຼິ້ນເຮືອນ ກໍວ່າເຂົານະມາເບິ່ງເຮືອນ ວ່າທາງນ້ອງເມນີ້ຂາຍເຮືອນແລ້ວວ່າ ໃຫ້ເຫັນກັບຕາກ່ອນວ່າມີຄົນມາຢູ່ເຮືອນບໍ່ ມີຄົນອື່ນມາຢູ່ເຮືອນທາງນ້ອງເມບໍ່ ນ້ອງເມຂາຍແລ້ວບໍ່ ທາງນ້ອງເມຂາຍແລ້ວນະ ເຂົາມາຢູ່ແຕ່ດົນແລ້ວ. ໂດຍ ນ້ອງເມກຳເງິນໃນມືເຕັມແລ້ວນີ້ ຄືວ່າທາງສາວບຸນກະໄປຢູ່ ໄປຫາພໍ່ບ້ານນະວ່າ ໄປຖາມພໍ່ບ້ານ. ເອົ້າ ທຸກຄົນ ຟັງກັນຊັດເຈນແລ້ວເນາະ ຕູ້ຄຳຈະຖາມທຸກຄົນ ຈະຖາມ FC ບາດນີ້ເນາະ FC ທຸກຄົນຊິຢູ່ທີມໃດເນາະ ແລະ ການທີ່ນ້ອງເມລາວອອກມາເວົ້າແນວນີ້ ຖືກຫຼືຜິດ ພີ່ນ້ອງ ທຸກຄົນຊ່ອຍແນະນຳແດ່ ເອົາຄວາມຄິດເຫັນແດ່ ພີ່ນ້ອງເອີຍເນາະ ຖືກຫຼືຜິດ ເພາະວ່າມັນເປັນເຮືອນ ຫຼືວ່າເປັນບ້ານຜູ້ໃຫຍ່ຊ່ວຍເຫຼືອເນາະ ແລະ ທີ່ນ້ອງເມລາວເວົ້ານີ້ກະ ອີກກໍລະນີໜຶ່ງກະມີຜິດມີຖືກເນາະ ໂຕທີ່ລາວຖືກນີ້ ລາວເວົ້າຂໍ້ນີ້ພີ່ນ້ອງ ທີ່ລາວວ່າ ກ່ອນຊິລົງປະຈານຂ້ອຍ ກ່ອນຊິເວົ້າຂ້ອຍ ຄືບໍ່ປຶກສາ ຄືບໍ່ມາຄຸຍກັນດີໆ ແບບຜູ້ໃຫຍ່ຄຸຍກັນ ບໍ່ແມ່ນວ່າຊິຂຶ້ນຫ້ອງການ ຊິໄປເອົາພໍ່ບ້ານມາເລີຍເນາະ ເຊິ່ງມັນບໍ່ມີເຫດຜົນວ່າຊັ້ນເນາະ ຕ້ອງມາຖາມມາຄຸຍກັນກ່ອນວ່າ ປະກາດຂາຍແທ້ບໍ່ ທີ່ລົງເຟສໄປນະ ເປັນແນວໃດ ຄືປະກາດຂາຍ ບໍ່ມາຖາມຂ້ອຍແດ່ບໍ່ວ່າຂ້ອຍຢູ່ດີມີແຮງບໍ່ ຫຼັງຈາກທີ່ບໍ່ໄດ້ກັບເຂົ້າມາຊ່ວຍເຫຼືອແລ້ວເນາະ ບ້ານຫຼັງນີ້ມັນເປັນຈັ່ງໃດ ກິນຢູ່ບໍ່ມ່ວນ ນອນບໍ່ແຊບບໍ່ ຫຼືວ່າແນວໃດ ເນຍ ສາວບຸນນະ ຢາກໃຫ້ ຕ້ອງໄປຖາມນ້ອງເມຢ່າງນີ້ ຄືຈຸດປະສົງຂອງນ້ອງເມນະ ຢາກໃຫ້ເປັນແບບນີ້ຫັ້ນນະ ພີ່ນ້ອງເອີຍເນາະ. ສ່ວນທີ່ລາວເວົ້າຖືກກະໜ້າຊິຖືກຢູ່ໂຕນີ້ເນາະ ສ່ວນທີ່ລາວຜິດນີ້ກະ ລາວກະຊິເວົ້າແຂງ ແລ້ວກະບໍ່ຍອມຮັບແດ່ ແລ້ວກະຖ້າວ່າປະກາດຂາຍບ້ານຈິງນີ້ກະ ຖ້າວ່າເວົ້າໃນມຸມມອງຂອງຄົນບາງຄົນເນາະ ຫຼືວ່າຂອງຕູ້ຄຳເອງນີ້ ຄືຊ່ວຍເຫຼືອແລ້ວນີ້ເນາະ ມອບກຳມະສິດໃຫ້ແລ້ວນີ້ ຄືມີທຶນມີຮອນແຫຼະ ຫຼືວ່າເຮົາຢາກໄດ້ບ້ານໃໝ່ ເຮົາໄປຢູ່ທີ່ອື່ນແຫຼະ ເຮົາມີເງິນແຫຼະ ຄຸຍກັນເນາະ ຄຸຍກັບຜູ້ທີ່ສ້າງຫັ້ນ ປຶກສາຊະ ເວົ້າງ່າຍໆເນາະ. ອັນນີ້ມັນກະເປັນສິດຂອງນ້ອງເມອີກ ເປັນສິດຂອງລາວນີ້ເນາະ ພີ່ນ້ອງເອີຍ ເປັນສິດຂອງລາວ ແລະ ລາວກະວ່າບໍ່ຢາກມີເລື່ອງເນາະ ແລະ ທີ່ລາວຜິດອີກນີ້ ລາວເວົ້າວ່າລາວນີ້ອາຍຸ 18 19 ຈະຮອດ 20 ແລ້ວ ກະຖືວ່າຍັງນ້ອຍຢູ່ເນາະ. ສ່ວນສາວບຸນນີ້ ລາວລຸ້ນພໍ່ຕູ້ຄຳພຸ້ນໃດເນາະ ຫ່າງກັນຕັ້ງຫຼາຍປີໃດພີ່ນ້ອງເອີຍ ບໍ່ແມ່ນວ່າມື້ນີ້ມື້ວານໃດເນາະ. ຄືເວົ້າໃນກໍລະນີຂອງສາວບຸນນີ້ ລາວກະລົງເພື່ອຫຍັງ? ລົງເພື່ອວ່າຢາກຮູ້ຄວາມຈິງວ່າເປັນຫຍັງຄືປະກາດຂາຍ ແລະ ມັນຖືກບໍ່ທີ່ເປັນແບບນີ້ ທີ່ເຮັດແບບນີ້ຫັ້ນນະ ພີ່ນ້ອງເອີຍ. ທຸກຄົນຄິດວ່າຖືກຫຼືຜິດເນາະ ນ້ອງເມທຳແບບນີ້ ເວົ້າແບບນີ້ກະມາສະເໜີແນະກັນ ມາເຊື່ອກັນຈັກໜ້ອຍໜຶ່ງ ເຮົາກະໄດ້ເນາະ ພີ່ນ້ອງເນາະ. ສຳລັບ FC ຂອງຕູ້ຄຳ ຜູ້ທີ່ຢາກຮູ້ ຢາກເຫັນ ຢາກເຊື່ອຫັ້ນແຫຼະ ພີ່ນ້ອງເອີຍເນາະ ກະມາຄຸຍກັນເຮົາ ວ່າຊິຢູ່ທີມໃດເນາະ. ສ່ວນຕົວຂອງຕູ້ຄຳນີ້ກະ ຕູ້ຄຳນີ້ກະຈະເວົ້າໃນທີມທີ່ຖືກຕ້ອງ ຫຼືວ່າເວົ້າໃນມຸມທີ່ມັນບໍ່ຖືກ ມັນບໍ່ງາມ ກະຊິຕອບໂຕ້ຢູ່ ພີ່ນ້ອງເອີຍເນາະ. ເອົ້າ ກະມີແຕ່ວ່າປະມານນີ້ ຄລິບນີ້ກະຊິໄດ້ຂໍຕົວຈົບ ແລ້ວກະຕິດຕາມກັນວ່າທີມໃດ ທາງໃດຖືກທາງໃດຜິດເນາະ. ສຳລັບຄລິບນີ້ກະຊິໄດ້ລານອນລະບາດນີ້ເນາະ. ຂໍຂອບຄຸນຂອບຄຸນທີ່ເຂົ້າເບິ່ງມາຊົມ ກົດໄລກົດແຊໃຫ້ ແລະ ກົດຕິດຕາມ. ຂອບຄຸນຂອບຄຸນຫຼາຍໆເດີເນາະ. ສຳລັບຄລິບນີ້ກໍຄືຊິໄດ້ກ່າວຄຳວ່າສະບາຍດີ ແລະ ສະຫວັດດີຄັບ.